ຈະພາໄປເບິ່ງນະລົກເດີ ຂອງພວກປີສາດເປດ ພວກທີ່ສ້າງບາບສ້າງກຳໄວ້ເດີ ອັນນີ້ນະ. ສຸລິສັກ ອະທິບາຍໄດ້ດູ ອັນນີ້ເປັນຫຍັງ? ຄົນນະລົກຫວາ? ເຮັດບາບ ເຮັດບາບເຮັດກຳເນາະ. ອັນນັ້ນ ຕີພໍ່ຕີແມ່ໃນມືຍາວ ຕີນຍາວເປັນເປດ. ອັນນີ້ເນາະ ຄົນຕີພໍ່ຕີແມ່ເນາະ ຕີນມືຈະໃຫຍ່ຍາວໃນນີ້ແມ່ນບໍ່? ຜູ້ນີ້ໄດ້ເປັນຫຍັງ ຄືວ່າຂີ້ເປັນກົ້ນຂີ້ ເປັນກົ້ນຂີ້ສີແດງນີ້? ຮະ? ຄົນບາບແຫຼະນີ້ ບາບເນາະ. ທ່ານຢູ່ໝູ່ບ້ານ. ອັນນີ້ແມ່ນທ່ານຍົມມະບານເນາະ ເຂົາເຈົ້າທໍລະມານ ທໍລະມານຄົນນັ້ນ ຄົນທີ່ຫຼິ້ນຊູ້ຫວາ? ຫຼິ້ນຊູ້ ເປັນບຳເລີຫຍັງ. ເປັນແມ່ນຳບຳເລີເນາະ ເປັນຄົນຫຼິ້ນຊູ້ຫຼິ້ນສາວວ່າຊັ້ນຊະເນາະ. ຈະຖືກຕົ້ມຢູ່ໝໍ້ນ້ຳຮ້ອນນີ້ເດີ. ອັນນີ້ແມ່ນອັນນັ້ນ ພວກມັກແຕ່ງຄຸຍ ນີ້ເປັນແນວນີ້ແຫຼະ. ມັກແຕ່ງຄຸຍເນາະ ຕົວະເຂົາ ອັນນີ້ກັນເປັນ ຜູ້ນີ້ແມ່ນຕົວະເຂົາຫວາ? ແມ່ນ ຕົວະເຂົານີ້ຈະຖືກຕັດລີ້ນອັນນີ້ເນາະ. ແມ່ນ ອັນນີ້ລະແມ່ນພວກຊາວຮ້ານ ຊາວຫຍັງ ໂດນເຂົາແທງ. ຊາວຮ້ານເນາະ ຈະຖືກແທງຢູ່ຊ່ວງອະໄວຍະວະເນາະ. ອັນນີ້ແຫຼະມັນຖືກໄປຂີ້ລັກຕິ ເຂົາເຈົ້າລົງໂທດຕິ? ແມ່ນ ອັນນີ້ກໍຄືດຽວ. ນີ້ ອັນນີ້ກໍ ອັນນີ້ຄືຖືກຂວ້າງລູກຕາເນາະ. ເປັນຫຍັງເຈົ້າຂວ້າງ? ເປັນຫຍັງຖືກຂວ້າງລູກຕາ? ມັນເປັນຫຍັງຂວ້າງລູກຕາ? ນີ້ນະ ເຮັດບາບຫັ້ນແຫຼະ ເຮັດບາບເຮັດກຳ ຄືໄປລັກຂີ້ລັກງັດແງະຫວາ? ຕົ້ນນ້ຳທອງ ອັນນີ້ພວກຫຼິ້ນຊູ້ຫຼິ້ນສາວເນາະ ເປັນຕົ້ນງຽວຫວາ? ເປັນງຽວນ້ຳທອງ ນ້ຳທອງເນາະ ທີ່ມີໜາມບັກຫຼາຍໆນະ. ບາງຄົນປີນໄປກໍປີນບໍ່ໄດ້ເນາະ ຍົມມະທູດໄດ້ເອົາອາວຸດມາແທງກົ້ນແທງດາກ ຂຶ້ນຮອດເທິງກໍກ້າຈິກຫົວ ລົງລຸ່ມກໍມາກັດ. ຖືວ່າເປັນມະນຸດເຮົາຕ້ອງສ້າງແຕ່ຄວາມດີ ຢ່າສ້າງເວນສ້າງກຳ. ຕັດຄໍເລີຍ ອັນນີ້ໃຊ້ມີດຕັດຄໍເນາະ. ເຄີຍຂ້າຄົນບໍ່? ເຄີຍທໍລະມານຜູ້ອື່ນເນາະ. ຖືວ່າຫຼາຍຢ່າງ. ຜູ້ນີ້ຖືກເລື່ອຍຕັດແອວເດີ. ຕັດແຂນ. ອັນນີ້ຖືກຕັດຢູ່ບ່າ ອັນນີ້ນະ. ທ່ານຍົມມະທູດ ທ່ານຍົມມະບານເຂົາເປັນຜູ້ທໍລະມານເດີ. ອັນນີ້ກໍຄືຮູບປ້ຳເນາະ. ສ່ວນຜູ້ນີ້ກໍຖືກຕັດຫົວ. ກໍບໍ່ຮູ້ວ່າເປັນບາບກຳແບບໃດຈຶ່ງຊິຖືກທໍລະມານແບບນັ້ນເນາະ. ແຕ່ວ່າອັນນີ້ຄືຖືກຕັດແອວເນາະ ຕັດແອວ ໄສ້ຍັງຄາຢູ່ ນີ້ນະ ໄສ້ອອກ. ອັນນີ້ລະທ່ານຍົມມະບານເຂົາ ລົງໂທດ ຝັງໃສ່ດິນ ແລ້ວກໍຢຽບຫົວ ທຸບຕີທໍລະມານ. ບາງຄົນກໍຝັງຮອດແອວ ບາງຄົນກໍຝັງຈົນຮອດຂີ້ແຮ້ ບາງຄົນກໍຝັງຈົນວ່າຈົມຢູ່ໃນດິນ ຍັງແຕ່ມືສອງອັນ ຍັງແຕ່ມືສອງມື. ບາງຄົນກໍຖືກຝັງຢູ່ພຽງຫົວເຂົ່າເນາະ. ມັນຂຶ້ນກັບບາບກຳທີ່ສ້າງໄວ້ເດີ. ບາງຄົນກໍຖືກຂວ້າງລູກຕາ ເຖິງແມ້ວ່າຈະຮ້ອງຂໍພຽງໃດເນາະ ທ່ານຍົມມະບານເພິ່ນກໍບໍ່ຢັ້ງມືເນາະ. ແລະບາງຄົນກໍຖືກຕັດແຂນ ແລະກໍຍັງຖືກຝັງອີກ. ຖືວ່າເປັນຮູບພາບທີ່ວ່າ ເປັນຮູບປັ້ນທີ່ວ່າສຸດສະຫຍອງເນາະ ກໍວ່າໄດ້ເນາະ. ອັນນີ້ຫຼິ້ນຊູ້ຫຼິ້ນສາວກໍຖືກທຸບຕີທໍລະມານເນາະ. ອັນນີ້ກໍຖືກຕັດໂດຍໃຊ້ເລື່ອຍນີ້ເນາະ ໄມ້ເລື່ອຍຕັດນີ້. ອັນນີ້ເດ ເປັນຫຍັງ? ຜູ້ນີ້ພວກແທ້ງລູກເນາະ. ພວກໃດທີ່ວ່າແທ້ງລູກອອກນີ້ ລູກຢູ່ໃນອັນນະລົກຍັງຊິລໍຄອຍຢູ່ ຍັງຊິໄປ ຂວ້າງລູກຕາເນາະ. ຜູ້ທີ່ທໍລະມານແມ່ນລູກເດີ. ຜູ້ທີ່ຖືກທໍລະມານແມ່ນແມ່ເນາະ ທີ່ແທ້ງລູກໄປຫັ້ນ. ອັນນີ້ບໍ່ຮູ້ວ່າເປັນຫຍັງຄືກັນເນາະ. ການຫຼິ້ນຊູ້ຫຼິ້ນສາວ ການພະນັນອີ່ຫຍັງຕ່າງໆນະ ການຂີ້ຕົວະ ຕີຄົນເນາະ ຕີຄົນຖືກມັດເນາະ. ອັນນີ້ເດ ສັກ ຄືວ່າຍັງມີລູກຢູ່. ລູກແທ້ ຕາຍ ຕາຍໃນກົ້ນຫວາ? ອໍ ໄປລົງຢູທູບພຸ້ນໃດ໋. ເຮົາກໍອະທິບາຍຕາມນີ້ເນາະ ຕາມ ເຮົາກໍບໍ່ຮູ້ເນາະ ເຮົາກໍບໍ່ຮູ້ ມີແຕ່ວ່າ ພວກຂີ້ລັກ ພວກຂີ້ລັກ ຂີ້ລັກນະ ຈະຖືກອັນ ຕັດມື ຕັດມື ທໍລະມານ ຖືກຕີມື ຕະປູຕົງມື ໃສ່ເຫຼັກຕະປູ. ຕາຍໄປຈະເກີດເປັນສັດນີ້. ອໍ ພວກທີ່ອັນຄ້າສັດເນາະ ຄ້າສັດຕັດຊີວິດເນາະ ແລ້ວຊີວິດຈະກາຍເປັນ ຍັງບໍ່ຢາກຂ້າສັດ ກໍຍ້ອນແຫຼະ. ຄ້າຍໆຄືວ່າຂ້າໝາກໍກາຍເປັນໝາຊັ້ນໆເນາະ ຫົວຈະກາຍເປັນສັດເນາະ. ຂ້າໄກ່ ຂ້າເປັດ ອັນນີ້ຂ້ານົກຄືກັນ. ອັນນັ້ນແຫຼະຂ້າໝູ ຂ້າໝູເນາະ ຂ້າງົວອັນນີ້ ແບ້ຕິ. ອັນນີ້ໄດ້ຖືກປືນຍິງຫວາ? ແມ່ນຕິ. ຮະ? ຕຸ່ມກໍແທງໆເດ້ ປືນ ຖືກທໍລະມານຕາຍປະ? ເອົາມາຮອດນີ້ເອົາໄດ້ແລ້ວຕິ ໄດ້ມາຂໍນະຕິ ຈາກພະພຸດທະທຳນະຕິນີ້ ບໍ່? ມາຮອດ ໃກ້ຊິແບບວ່າໃກ້ຊິໄດ້ໄປເກີດແລ້ວບໍ່? ນີ້ອັນບາບໜັກເລີຍພວກນີ້ ພວກນີ້ເນາະ ຖືກມັດນີ້ເນາະ ແມ່ນພວກຫຍັງ? ພວກທີ່ກຳລັງວ່າລຽນແຖວມາປີນຕົ້ນງິ້ວນີ້ແມ່ນບໍ່? ແມ່ນ ພວກ ອໍ ຫຼິ້ນຊູ້ຫຼິ້ນ ອັນນີ້ມືກໍຖືກມັດເດີ ຜົວເຂົາເມຍເຂົາຫັ້ນແຫຼະ. ນີ້ແຫຼະ ຄັນວ່າມີຄູ່ຊີວິດ ມີຜົວມີເມຍແລ້ວ ບໍ່ຕ້ອງມາຫຼິ້ນຊູ້ຫຼິ້ນສາວເນາະ ເພາະວ່າອັນຊິຖືກມັດເນາະ ຫ້ອຍໃສ່ໂສ້ໃສ່ຄໍ ແລ້ວກໍມັດມື ແລ້ວກໍທ່ານຍົມມະບານເຂົາກໍສັ່ງການໃຫ້ມາປີນຕົ້ນງິ້ວນີ້ ຄັນວ່າປີນບໍ່ໄດ້ເນາະ ສັກ ຖ້າຫາກວ່າປີນໄປຮອດເຖິງສຸດເດ ຊິເຮັດແນວໃດ? ກາຈິກ ຖືວ່າໄດ້ອັນໄປເກີດໃໝ່ຫວາ? ບໍ່ ມີໂຕກາຈິກຫົວ ໂຕກາຈິກຫົວ. ພໍຮອດລຸ່ມແລ້ວກໍໂຕໝາກັດ. ອໍ ມີແຕ່ວ່າຄັນຢູ່ກາງກໍມີແຕ່ນ້ຳແມ່ນບໍ່? ແມ່ນ. ຈົນກວ່າຈະເຖິງ ເອົາ ອາຍຸ ຈົນເຮົາເວນກຳເຮົາໃຊ້ໝົດແຫຼະ. ໃຊ້ເວນໃຊ້ກຳໝົດເນາະ ໝົດແລ້ວກໍໄປເປັນໂຕໃໝ່ ທໍລະມານແນວໃໝ່. ອໍ ໂຕແລກໆ ກໍຕາມຄວາມຄິດເນາະ ໂຕແລກໆ ກໍເຂົ້າຫັ້ນກ່ອນ ບໍ່ ໄປຫາຍົມມະທູດກ່ອນ ຕາຍໄປ ໄປຫັ້ນ ແລ້ວກໍລົງໂທດມາ ອອກມາແຕ່ລະສະເຕັບ ສະເຕັບ ເຂົ້າມາໜອງບົກ ເຂົ້າມາ ເຂົ້າມາ ຂຶ້ນ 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 ຮອດພີ້ ຈົນກວ່າຮອດ ຈົນກວ່າຮອດພີ້ແມ່ນບໍ່? ບ່ອນຊິເກີດໃໝ່. ອັນນີ້ຖືວ່າຊິໄດ້ໄປຜຸດໄປເກີດແລ້ວເນາະ ອາດຈະໄດ້ເກີດເປັນປາເປັນສັດເນາະ ແມ່ນບໍ່? ແມ່ນ. ອັນນີ້ ໂຕນີ້ເປັນປາ ອັນນີ້ເປັນໝູເນາະ ເກີດເປັນໝູ ກໍມີນົກ ມີຫຼາຍຢ່າງເດີ. ສ່ວນສອງຄົນນີ້ແມ່ນອັນຜູ້ຮັກສາປະຕູນີ້ແມ່ນຍົມມະທູດຫວາ? ຍັກ ຍັກ ແຕ່ວ່າເຂົາຊື່ ຍັກຫວາ? ທ້າວເວດສຸວັນ ເວດສຸວັນ ທ້າວເວດສຸວັນເນາະ. ເປດເດີ ໂຕໃຫຍ່ສູງທີ່ສຸດ. ຜູ້ໃດເຮັດບາບພໍ່ບາບແມ່ເປັນເປດ. ນີ້ຄືວັດພູເຂົາຄວາຍເດີ ວັດພູເຂົາຄວາຍທີ່ສັກສິດເນາະ ທີ່ວ່າມີຮູບປັ້ນຫຼາຍຢ່າງທີ່ວ່າໜ້າສົນໃຈເນາະ ແລ້ວກໍຖືວ່າເປັນວັດທີ່ປະຊາຊົນໃຫ້ຄວາມສັດທາ. ຖ້າຜູ້ໃດຢາກມາເສີມດວງຊະຕາຫຍັງຕ່າງໆ ກໍມາໄດ້ເດີ. ອັນນີ້ກໍຄືລາວີ ຄຸນລາວີ ດຽວນີ້ອາຍຸ 26 ປີ. ຂອບໃຈຫຼາຍໆເດີທ່ານຜູ້ຊົມເດີ.